ດັບຕໍ່ໄປຂໍຮຽນເຊີນເນາະ ຕາງໜ້າຄອບຄົວ ຕົວແທນຄອບຄົວ ທ່ານວັນດີ ໄຊຍະນາລີ ແລະ ຍາແມ່ສົມມະນັດເນາະ ຂຶ້ນມາຮັບໃບຍ້ອງຍໍ ຂໍຮຽນເຊີນ. ນີ້ຄືເຈົ້າພາບເພິ່ນ ພີ່ນ້ອງເນາະ ກໍຄືເປັນເນາະ ຜູ້ເປັນນ້ອງຂອງແມ່ສົມມະນັດ ໄຊຍະນາລີ. ຮຽນເຊີນທ່ານວິລັດ ແກ້ວສີບຸນເຮືອງ ນາຍບ້ານ ເລຂາພັກບ້ານ ນາຍບ້ານ ບ້ານສີສະຫວ່າງ ເປັນຜູ້ມອບໃບຍ້ອງຍໍສັນລະເສີນໃຫ້ຕົວແທນທ່ານວັນດີເນາະ ໄຊຍະນາລີ ແມ່ສົມມະນັດ ໄຊຍະນາລີ. ເອົາລະ. ມີສັດທາຢາກມາຫົດມາສົງ ກໍຫົດໄດ້. ບັດນີ້ອັນທີສາມ ຂັ້ນທີສາມ ເອີ້ນວ່າພະຄູ ພະຄູນີ້ກໍແມ່ນເປັນອາຈານ. ສະບາຍດີເດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ຄົນເນາະ. ມື້ນີ້ກໍມາພົບພໍ້ກັບສາວນ້ຳເມືອງແມ່ນ້ອງພີ ພີ່ນ້ອງເອີຍ. ມື້ນີ້ສາວນ້ຳລະມີໂອກາດມາຮ່ວມງານຢູ່ເມືອງໄຊພູທອງ ບ້ານນາຄອງໄຂ່ ພີ່ນ້ອງ. ກໍມີການ ອັນທີສາມ ຈັດ ຕັ້ງກອງບຸນ ແມ່ສົມມະນັດເພິ່ນກໍໄດ້ສ້າງວັດນີ້ ແລ້ວກໍສະເຫຼີມສະຫຼອງກຸຕິຫັ້ນນະເນາະ. ແລ້ວກໍມື້ນີ້ກໍເປັນມື້ໂຮມ ເຊັ່ນວ່າຢູ່ສະຫວັນນະເຂດ ມີງອກມີງານແຫຼະ ຕາມເພິ່ນບອກວ່າມີໝໍລຳເລື່ອງ ແລ້ວກໍມີການຫົດສົງເນາະ ໃນເວລາບ່າຍໂມງຕົງ ແລ້ວກໍຈະມີໂຮງທານ ຫ້າຫົກເຈັດໂຮງທານ ເພື່ອເປັນຫຼັກເປັນຖານ ແລ້ວກໍມີແຂກຄົນມາຮ່ວມມາທານນຳຫຼາຍ ພີ່ນ້ອງເອີຍ. ສາວນ້ຳເອງກໍເລີຍມາແຕ່ມື້ວານນີ້ແຫຼະ ແລ້ວກໍຕື່ນເຊົ້າມາກໍໄປຫາຍາຄູເພິ່ນ ຍາຄູ ຍາຄູເພິ່ນມາ ອັນທີຫ້າ ເອີ້ນວ່າ ແລ້ວກໍ ພະລູກແກ້ວ ລໍ ພີ່ນ້ອງ ກໍຄືວ່າປ່ຽງເງິນ ທີ່ເຮົາຈະແຫ່ ແຫ່ຮອບມັນສາມບ້ານ ພີ່ນ້ອງ ກໍຄືແຫ່ແລ້ວກໍຈະມາຫົດສົງຫັ້ນນະ ພີ່ນ້ອງ. ສາວນ້ຳເອງກໍບໍ່ຮູ້ວ່າມັນຈະພາເຮັດແນວໃດ ແຕ່ວ່າກໍລໍເບິ່ງຕອນຕໍ່ໄປເນາະ ພີ່ນ້ອງເນາະ. ຕອນນີ້ກໍກຳລັງກະກຽມຫັ້ນນະ ມີລູກເປັນຜູ້ ກຳລັງກະກຽມ ແລ້ວກໍແຂກຄົນກໍກຳລັງທະຍອຍມາ ພີ່ນ້ອງເອີຍ. ຖືວ່າຫຼາຍພໍສົມຄວນເນາະ ພີ່ນ້ອງເນາະ. ອັນສຸດທ້າຍ ຂັ້ນທີຫົກ ຄືຫຍັງ? ພະຍອດແກ້ວ ຄືວ່າ ແລ້ວກໍຊິມີການ ນັກຮຽນເພິ່ນກໍຊິມາຟ້ອນມາລຳໃຫ້ເບິ່ງເນາະ. ຈັກແລ້ວ ແຕ່ເພິ່ນຊິມາຟ້ອນມາລຳ ນັກຮຽນເພິ່ນກໍຕຽມໝົດແລ້ວ ກໍຖືວ່າເປັນເວລາ 3 ໂມງ 3 ໂມງແລງ 3 ໂມງບ່າຍນີ້ນະ. ອັນນີ້ນະ ປົກກະຕິເພິ່ນດຽວທໍ່ໃສ່ເນາະ. ແມ່ນ ປົກກະຕິເພິ່ນກໍທໍ່ ແຕ່ເພິ່ນເຮັດ ສາວນ້ຳຢ້ານມັນປິວ ກໍເລີຍເອົາຢາງມາຮັດໄວ້. ກໍຄືເຮົາກໍຊິເຮັດຕາມປະເພນີ ກໍແຫ່ຮອບວັດສາມບ້ານ ແລ້ວກໍເຮົາກໍຈະເອົາເງິນໄປເສຍບ້ານຊັ້ນນະ ພີ່ນ້ອງ. ດຽວລໍເບິ່ງຕອນຕໍ່ໄປເນາະ ວ່າຈະຮອດພິທີຂອງເພິ່ນ. ໄປນະ ເດ້ ນັກຮຽນເພິ່ນຢູ່ພຸ້ນ ພຸ້ນເດ້ ກໍມີນັກຮຽນມາຟ້ອນມາລຳໃຫ້ເບິ່ງ ພີ່ນ້ອງເອີຍ. ນີ້ເປັນໝ່ອງຫົດສົງເພິ່ນ ພີ່ນ້ອງ ໝ່ອງພະຊິມາແຫ່ມາ ແລ້ວເພິ່ນກໍຊິມາຫົດໃນນີ້ ແຕ່ວ່າຄັ້ງແລກກໍຍັງບໍ່ຫົດ. ກໍຊິໄດ້ ໄປ ຂ້ອຍຍ່າງໄປນຳ ຂ້ອຍກໍຖ່າຍລະ ຍ່າງເລີຍນະ. ແປດອັນດັບ ແປວ່າແປດ. ບັດນີ້ເພິ່ນວ່າສົມເດັດ ມີໂຮງທານ ລາບເງິນສ່ຳໃດ ລາບຄຳນີ້ສ່ຳໃດ ເພິ່ນວ່າສົມເດັດ ລາບເງິນຕ້ອງພຽງຕາ ໂດຍການເອົາລາບ ເອີ້ນວ່າເອົາເງິນ ຫຼືເອົາແຜ່ນຄຳ ແຜ່ນເງິນແຜ່ນຄຳມາຕີໃຫ້ມັນບາງໆ ໄດ້ຂັ້ນປະມານ 2 ນິ້ວ ແລ້ວເຮົາ ກໍຢູ່ນອກພຸ້ນແຫຼະ ແລກທາງຫົວນີ້ແຫຼະ ເພິ່ນມອງທາງຕາເບື້ອງຊ້າຍ ທາງເບື້ອງຂວາ ເພິ່ນໄດ້ຕັ້ງໝົດແລ້ວ ໃຫ້ອາຈານທີລະວັນເພິ່ນນຳມາຖວາຍທຳບຸນນຳສົງ ມາເດີ. ຈ້ະ ແລ້ວຖາມຍາຍຈ່ອຍເຮັດຢາມາແລ້ວ ມີເຄື່ອງຂອງຫຼາຍເດ້ພີ່ນ້ອງເອີຍ. ເປັນຄັ້ງແລກທີ່ສາວນ້ຳມາໄກບ້ານແບບນີ້ນະ ແບບວ່າມາຮ່ວມງານນຳເພິ່ນຈົນແລ້ວຈົນທົ່ວ ມື້ອື່ນເຊົ້າພຸ້ນລະ. ປົກກະຕິນີ້ມາເດ້. ມັນຊິໄດ້ນ້ຳໂປຣຕີນ ມັນຊິເຢັນ. ອັນນີ້ກໍໄດ້ ໝາກແຕງ ໝາກແຕງ ມາໃນຖັງນີ້ເດ້. ນະ ມີນ້ຳກ່ອນ ເຢັນ ເອົາແບບເຢັນ ເຮົາບໍ່ກິນໄດ້ ໄປກິນໃຊ່ໄໝ? ຂວດເທົ່າໃດ ເອັມຮ້ອຍນະ? ລົງເດັກນ້ອຍທັງສີ່ນະຍັງລົງ ແຕ່ຄົນເພິ່ນກໍມາຫຼາຍຢູ່ເດ້ເນາະ ເພິ່ນມາຖ້າກິນຂອງໂຮງທານນີ້ ຈັກໃຜໄດ້ຈັກເຂົາຈັກເຮົາແລ້ວ ໄອຕິມບໍ່ນີ້? ບໍ່ ມັນໄອຕິມ ເປັນນ້ຳແຂງໃສ ປົກກະຕິມັນກໍຮ້ອນຫັ້ນແຫຼະ ແຕ່ວ່າມັນອາກາດປ່ຽນແປງມື້ດຽວຫັ້ນນະ ປ່ຽນແປງມື້ນີ້ມື້ດຽວ ມັນກໍເລີຍເປັນຄືໜາວ ແຕ່ມັນກໍຄັນໜາວໄດ໋ເນາະ. ເປັນທາງຕາເວັນອອກເນາະ ໂດຍ ພະອາຈານຈ້ອຍ ແລ້ວກໍພະເດດພະຄຸນພະອາຈານສົມປອງເນາະ ແລ້ວກໍມີອົງໃດອີກ? ໃຜຊິໄປຫາມາ? ຜູ້ຂ້າກໍຍັງບໍ່ຮູ້ຊື່ລະອຽດ. ເຈົ້າ ເນາະ ກໍຂໍປະຊາຊົນວ່າບ້ານເຮົາເອີ້ນວ່າລົດຈັກເນາະ ຫຍັບເຂົ້າມາ ແລະເປັນເຈົ້າການເຈົ້າງານນຳກັນ ຂໍຂອບອົກຂອບໃຈນຳເຈົ້າພາບເນາະ. ອັນໂອ້ຍໜ້າຂຶ້ນມາທາງພີ້ເດີ ເຂົາຫາມັນແອງຫັ້ນນະ ຖ່າຍຮູບພີ່ນ້ອງເນາະ ຖ່າຍຮູບ ເນາະ. ເອົາ ຜູ້ໃດຊິມາເປັນປັດໄຈກ່ອນກາບໄຊຍະທານ ກະຕຽມເງິນຕຽມຄຳ ຕຽມ ພະອາຈານຈ້ອຍ ເນາະ ຄວາມເຫຼື້ອມໃສສັດທາພີ່ນ້ອງເຮົາ ກະຂອບອົກຂອບໃຈ ຂອບບຸນຂອບຄຸນເດີ ຜູ້ໃດມາ ມີບຸນວາສະໜາມາແຫ່ ເຮົາໄປຮັບພະອາຈານອົງນັ້ນ ເພິ່ນມາຕັ້ງແຕ່ອັນແກ້ງກອກ ເມືອງຈຳພອນ ເນາະ. ຄັນເຮັດໄຮ່ເຮັດນາກໍໃຫ້ໂຊກໃຫ້ໝານ ເຫຼົ້າເຂົ້າເປືອກໃຫ້ສຸກ ແມ່ແຮງມາຫາພະເນາະ ຊິໄດ້ແຫ່ຫົດແຫ່ບວດ. ຜູ້ໃດມີໃຈບຸນໃຈກຸສົນສະເໜີເດີ ຂຶ້ນໄປເປັນຜູ້ຫາມພະຊ່ອຍແດ່. ອອກແລ້ວອອກ ອອກແລ້ວຕື່ມນັກບຸນກັບບ້ານຍາແມງເຮົາ ໂອ້ຍ ຮ່ວມແຮງຮ່ວມໃຈ ໄປຫາມນຳກັນໄດ້ ບໍ່ເປັນຫຍັງເດີ ແບບນີ້ເດີ ຜູ້ຊາຍ ຜູ້ຊາຍ ຄືບໍ່ຕົກບໍ່ບາດນີ້? ໃຜເນາະ ບັກເພີດ ບັກໄຊເຂົາ ເຂົາຢອກຢູ່ບໍ່ເນາະ. ກຳລັງເຄີຍເຫັນເທື່ອທຳອິດໄດ໋ ເບົາອີ່ຫຼີນີ້ ວິທີການຫາມ. ສິບຮ້ອຍນ້ອຍໃຫຍ່ຫາມ. ເຮົາຕໍ່ໄປກໍແມ່ນໄດ້ເຂົ້າສູ່ຫ້ອງໂຮມຂອງ ຄ່ອຍເດີ ຄ່ອຍເດີ ເອົາລົງ ເອົາລົງ. ຂອບຄຸນ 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 ຂອບຄຸນນຳທີມງານພວງມາໄຂເດີ ສາຍບຸນເຮົາ. ເອົາ ສຽງດົນຕີລົງອີກໜ້ອຍ. ມົດ ມົດ ມາໜ້ອຍ ມົດ. ໃສ່ໝໍ້ນ້ຳຫົດ ໝໍ້ນ້ຳຫົດ ມາ ມາ ເອົາໝໍ້ນ້ຳຫົດມາ ມາ ມາ ເອົາໝໍ້ນ້ຳຫົດມາໄດ້ພີ່ບາດນີ້. ໄດ້ແລ້ວ ຮະ? າວ ຖືວ່າໃນການແຫ່ຫົດແຫ່ສົງ ຖືວ່າຄົບສາມຮອບ ຕອນນີ້ແມ່ນຈະໄດ້ເຂົ້າໃນຈັງຫວັດກໍ ຖືວ່າມາຮອດນີ້ໃນການແຫ່ ຍາດໂຍມລຽນແຖວກັນເດີ ລຽນແຖວກັນມາຕັກນ້ຳຫົດນ້ຳສົງຄູບາອາຈານ ຂໍບຸນຂໍຄຸນເດ້ ບໍ່ແມ່ນວ່າງ່າຍໆ ເພື່ອຈະໄດ້ຫົດໄດ້ສົງຄູບາອາຈານ ແຕ່ລະບ່ອນແຕ່ລະທີ່ ເພື່ອຈະໄດ້ຈັດງານຫົດສົງຂໍບຸນຂໍຄຸນນຳຄູບາອາຈານ. ເບິ່ງພໍ່ເຖົ້າ ຖ່າຍຮູບແດ່. ຮັລໂຫຼ ອັນຈອກແກ້ວຕັກນ້ຳໄດ້ແລ້ວບໍ່ພະອາຈານ? ຍັງ. ໄດ້ແລ້ວບໍ່? ຈອກແກ້ວຕັກນ້ຳເດີ ຫົດສົງໄປຍໍແອ່ງຍໍໄຫບໍ່ໄດ້ເດີຫັ້ນ. ໂອ້ ຄັນຍັງຍໍໄດ້ ຍອມເລີຍນີ້. ຄັກເດ້ນີ້ເນາະ ຈັ່ງໃດກໍຂໍໂທດຂໍອະໄພນຳເນາະ ປະສົບການ ຈອກ ພິທີນີ້ກໍບໍ່ເຄີຍ ຖືເປັນໂອກາດໄດ້ຫົດເລີຍ ປະສົບການຈັກເທື່ອ ເພາະວ່າ ໃຫ້ຄູບາອາຈານເພິ່ນຫົດ ທຳອິດເນາະ ທີ່ວ່າບ້ານນາຄອງໄຟທີ່ເຮົາທີ່ໄດ້ຈັດຂຶ້ນ ກໍຖືວ່າເປັນບົດຮຽນ ອັນໃດຜິດພາດກໍຂໍໂທດຂໍອະໄພນຳພໍ່ແມ່ຄູບາອາຈານ ແລະກໍທັງຍາດຕິພີ່ນ້ອງຜູ້ມີເປັນກຽດເຂົ້າມາຮ່ວມເນາະ. ຈອກໃສ ຈອກໃສ ທີມງານໂຮງທານເຮົາກໍຊິພໍໄດ້ຢູ່ດອກເນາະ. ຜູ້ໃດຢູ່ໃກ້ຢູ່ມໍ່ກໍຢິບໆມາເນາະ. ພະອາຈານລຳມອນອົງນີ້ ຖືວ່າເຮົານະ ເຮົາ ແຂກຜູ້ມີກຽດທຸກທ່ານເນາະ ຕອນນີ້ຢ່າຟ້າວແຕກໄປໃສເດີ ເພາະວ່າຊິໄດ້ນິມົນພະສົງອົງຄະເຈົ້າເພິ່ນຫົດສົງກ່ອນ ແລ້ວຕາມມາກໍແມ່ນ ຈອກນ້ຳ ຈອກນ້ຳເດີ. ຈັດໂຄສົກປະກາດແດ່ ມາແລ້ວບໍ່? ມາພີ້ແດ່ ມາພີ້ແດ່ ເອົາ ມາພີ້ແດ່ ອັນຫາຫຼາຍໆໃບແດ່ເນາະ ເພາະວ່າພະເພິ່ນກໍຫຼາຍອົງເດ້. ອະຣະຫະໂຕ ສຳມາສຳພຸດທາ ໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ຊະຍະສຸ ຊະຍະມັງຄະເລ ອະປະຣາຈິຕະບັນລັງເກ ສີເສ ປະຖະວິໂປກະເລ ອະພິເສເກ ສັບພະພຸດທານັງ ນາຄະປະໂຕ ວາຈາ ກຳມັງ ປະທັກຂິນາ ມະ ຍາ ກາຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ຊະຍະສຸ ຊະຍະມັງຄະເລ ອະປະຣາຈິຕະບັນລັງເກ ສີເສ ປະຖະວິໂປກະເລ ອະພິເສເກ ສັບພະພຸດທານັງ ນາຄະປະໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິຕັງ ພົມມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ ມູເລ ສັກກາຍາ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຕາກະເດີ ຈອກມີບໍ່ນະ ມີ ເອົາ ມີແຕ່ດຽວຊິໄດ້ຫົດ ໂອ້ຍ ໜາວລະໃສ່ນ້ຳທຳມະດາກໍພໍ ເອົາ ນີ້ລະເປັນບຸນເປັນກຸສົນເດີ ສັດທາຍາດໂຍມ ເປັນບຸນໃຫຍ່ ເປັນອານິສົງນະ ເຮົາທັງເຫຼົ່າທ່ານທັງຫຼາຍໄດ້ຫົດສົງຄູບາອາຈານເມືອງ ນີ້ບໍ່ລະ ເຫັນຢູ່ບໍ່ ສັນຍາແກກິນ ເອົາເບິ່ງແດ່ເດີ ມີລຳກ້ອນ ອາຈານກັນເຂົ້າເລື້ອຍໆເນາະ ຍາດໂຍມເພິ່ນຫົດ ຫົດແລ້ວກໍລໍຖ້າເດີ ສັດທາຍາດໂຍມເດີ ລໍຖ້າປ້ອນສົງປ້ອນໄຂ່ຄູບາອາຈານ ຍາທ່ານຍາຄູ ປ້ອນສົງປ້ອນໄຂ່ ພະອາຈານສົມເດັດໃໝ່ ເພິ່ນຂຶ້ນຍໍຂຶ້ນຈາກ ພັນລະຍາຂອງທ່ານຜູ້ຊົມເພິ່ນເລີຍເນາະ ມີປັດໄຈເທົ່າໃດພໍ 50,000 ຫົດແດ່ ຫົດແດ່ ເນາະ ທາງແມ່ໃນ ຢູ່ດີມີແຮງເດີ ມີປັດໄຈ 100 ບາດ 100 ບາດເດີ ຂໍອະນຸໂມທະນາສາທຸ ຫົດ ຫົດ ບຸນຄຳນຳສູ່ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງ ຊ່ວງຊິໜາວແທ້ຍາຄູ ສາທຸເນາະ ເຈົ້າ ເອົາ ກະຖືວ່າ ຊິແລ້ວແລ້ວລະ ມາຝາກຊື່ຝາກສຽງໄວ້ພີ່ນ້ອງເຮົາ ໄປ ໄປ ໄປກິນໂຮງທານໄປ ເນາະ ໄປ ໄປ ກຽມ ນ້ອງຈະພາເມືອ ເພາະວ່າຈະໄດ້ຊົມການຟ້ອນຈາກລູກຫຼານເຮົາ ຖືວ່າໃນການສຸດທ້າຍເດີ ເພາະວ່າພິທີເຮົາຍັງບໍ່ທັນແລ້ວເນາະ ທາງສາ ອີຫຼະ ເຈົ້າມາເຕັ້ນບໍ່? ໂອ້ໂຕ ລອງເຕັ້ນໃຫ້ອ້າຍເບິ່ງດູ. ຈັກປີແລ້ວນີ້? ໂອ້ ຖາມຫຼາຍບໍ່ໄດ້ ບໍ່ຈັກ ບໍ່ຈັກ ອ້າຍບໍ່ຖາມ ສົງໄສຈັກໜ້ອຍເຈົ້າຊິໄຫ້ເນາະ. ອັນນີ້ນ້ອງເນາະ ເພິ່ນຊິເຕັ້ນເດ້. ປໍໃດນີ້? ປໍ 2 ບໍ່? ຈັກບໍ່? ຈັກບໍ່ ເຈົ້າຂອງປໍໃດ? ປໍ 3. ບັດຫົວໜ້າໃຫຍ່ນີ້ເດ້ຈ້າ ຫົວໜ້າໃຫຍ່ໝູ່ນີ້ປໍໃດນີ້? ປໍ 1. ໂອ້ ສະເພາະເພິ່ນບໍ່ປາກແລ້ວ ເພິ່ນຍັງນ້ອຍ. ແກງເຮີ້ຍເລັກນ້ອຍ. ເອົ້າ ລາວເປັນຄູບໍ່ນະ? ເຈົ້າວ່າເນາະ. ຜູ້ນີ້ກໍດື້ຢູ່ນາ ຜູ້ນີ້ກໍໄດ້ ແກ້ມແດງແທ້ເນາະ. ປໍ 3 ແມ່ນບໍ່? ໂອ້ ຜູ້ນີ້ເດ? ປໍ 3 ເບິດບໍ່ນີ້? ປໍ 4 ປໍ 4 ປໍ 1 ປໍ 2 ປໍ 3 ປໍ 4. ຂໍອະນຸຍາດເດີພີ່ນ້ອງເນາະ ຂໍຮຽນນິມົນລະຂະໜ້ອຍ ຂໍອະນຸຍາດເດີ. ກ່ອນອື່ນຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊສູງສຸດຂອງພະພຸດທະສາສະໜາ. ຂໍນ້ອມຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ພະເຖລານຸເຖລະ ຕະຫຼອດພະສົງສາມະເນນ ແລະ ຂໍຈະເລີນພອນ ແລະ ສະແດງຄວາມນັບຖືຮັກແພງມາຍັງອຳນາດການປົກຄອງ ຕະຫຼອດຮອດອອກຕົນຍາດໂຍມ ຊາວບ້ານນາຄອງໄຜ່ ຕະຫຼອດຮອດບ້ານໃກ້ຊິດມິດໃກ້ຄຽງ ທີ່ມາຮ່ວມໃນງານບຸນສະຫຼອງກຸຕິ ແລະ ເຖລາພິເສກບົດສົງ. ຂ້ານ້ອຍອາດຕະມາພາບ ພະຄຳພັນ ນາກໄພວົງ ຂໍຖືເປັນບຸນເປັນກຽດ ຂຶ້ນຜ່ານບົດສະຫຼຸບການກໍ່ສ້າງສາສະນະສະຖານ ຄືກຸຕິ ໂດຍການເປັນເຈົ້າພາບເຈົ້າສັດທາ ຄອບຄົວທ່ານ ວັນດີ ໄຊຍະນາລີ ຈາກປະເທດສະຫະລັດອາເມລິກາ ພ້ອມດ້ວຍຄອບຄົວ ລູກຫຼານ ແລະ ຍາດຕິພີ່ນ້ອງ ເພື່ອນມິດສະຫາຍຂອງເພິ່ນ ທີ່ໄດ້ມີຄວາມເຫຼື້ອມໃສໃນພະພຸດທະສາສະໜາ ໄດ້ຕົກລົງເຫັນດີພ້ອມພຽງ ໄດ້ສະຫຼະທຶນຮອນຈະຕຸປັດໄຈ ສ້າງກຸຕິຂຶ້ນໜຶ່ງຫຼັງ ທີ່ບ້ານນາຄອງໄຜ່ ເມືອງໄຊພູທອງ ແຂວງສະຫວັນນະເຂດ ເພື່ອເປັນທີ່ພັກເຊົາແດ່ພະສົງສາມະເນນ ຕະຫຼອດຮອດອອກຕົນຍາດໂຍມ ເພື່ອເຂົ້າໃນການຮັບໃຊ້ສ້າງນຳກະທຳບຸນ. ໂດຍກຸຕິຫຼັງນີ້ໄດ້ເລີ່ມສ້າງກຸຕິຫຼັງໃໝ່ນີ້ຂຶ້ນໃນຄັ້ງວັນທີ 3 ເດືອນ 11 ປີ 2023 ໂດຍການນຳພາຂອງຂ້ານ້ອຍ ຄືອາດຕະມາພາບ ພະຄຳພັນ ນາກໄພວົງ ແລະ ອຳນາດການປົກຄອງ ແລະ ອອກຕົນຍາດໂຍມຊາວບ້ານນາຄອງໄຜ່ ໄດ້ພ້ອມພຽງກັນສ້າງກຸຕິຫຼັງນີ້ຂຶ້ນຈົນສຳເລັດໃນຄັ້ງວັນທີ 15 ເດືອນ 11 ປີ 2024 ໂດຍໃຊ້ເວລາການກໍ່ສ້າງເປັນໄລຍະ 1 ປີ, ໂດຍໃຊ້ງົບປະມານເຂົ້າໃນການກໍ່ສ້າງ ລວມເປັນມູນຄ່າ 485 ລ້ານກີບ. ໂດຍການເປັນເຈົ້າພາບເຈົ້າສັດທາ ຄອບຄົວຂອງທ່ານ ວັນດີ ໄຊຍະນາລີ ແລະ ຍາແມ່ ສົມມະນັດ ໄຊຍະນາລີ ແລະ ໄດ້ມອບໃຫ້ອຳນາດການປົກຄອງບ້ານນາຄອງໄຜ່ ເພື່ອສະເຫຼີມສະຫຼອງ ແລະ ນອກຈາກນັ້ນເພິ່ນຍັງໄດ້ຊ່ວຍເຫຼືອໂຮງຮຽນ ແລະ ອື່ນໆ ແລະ ໄດ້ເປັນສັດທາຕັ້ງກອງບຸນສະຫຼອງກຸຕິ ແລະ ໄດ້ຕັ້ງກອງບຸນຂຶ້ນຈຳນວນ 24 ກອງ ແລະ ກອງຫົດສອງກອງ. ແລະ ໝໍລຳເລື່ອງໜຶ່ງຄະນະ ແລະ ນອກຈາກນັ້ນເພິ່ນຍັງຊ່ວຍເຫຼືອຄົນທຸກຍາກ ແລະ ອື່ນໆ ລວມມູນຄ່າມະຫາສານ. ຂ້ານ້ອຍອາດຕະມາພາບ ພ້ອມດ້ວຍເຖົ້າແກ່ແນວໂຮມຊາວບ້ານນາຄອງໄຜ່ ຂໍສະແດງຄວາມຂອບອົກຂອບໃຈໃນຄວາມເມດຕາ ແລະ ຄວາມຊ່ວຍເຫຼືອທຸກສິ່ງຢ່າງ. ທ້າຍສຸດນີ້ ອາດຕະມາພາບ ພ້ອມດ້ວຍອອກຕົນຍາດໂຍມຊາວບ້ານນາຄອງໄຜ່ ຂໍສະແດງຄວາມກະຕັນຍູຮູ້ບຸນຄຸນ ໃນນ້ຳໃຈອັນປະເສີດຂອງຄອບຄົວພໍ່ວັນດີ ໄຊຍະນາລີ ແລະ ທ້າຍທີ່ສຸດນີ້ ພວກຂ້າພະເຈົ້າຊາວບ້ານນາຄອງໄຜ່ ບໍ່ມີຫຍັງຈະຕອບແທນນ້ຳໃຈອັນປະເສີດ ມີແຕ່ຄວາມຂອບອົກຂອບໃຈເປັນຢ່າງສູງຍິ່ງ. ແລະຂໍອຳນວຍອວຍພອນໄຊໃຫ້ຄອບຄົວຂອງທ່ານ ຈົ່ງມີແຕ່ຄວາມຜາສຸກ ຄວາມຈະເລີນ ປາສະຈາກໂລຄາພະຍາດອັນຕະລາຍທັງຫຼາຍທັງປວງ ແລະຂໍອາລາທະນາເອົາຄຸນພະສີລັດຕະນະໄຕ ຄືຄຸນພະພຸດທີ່ສູງລ້ຳ ຄຸນພະທຳທີ່ສູງສົ່ງ ຄຸນພະສົງຄະເຈົ້າ ຈົ່ງປົກປັກຮັກສາ ແລະດົນບັນດານໃຫ້ຄອບຄົວຂອງພໍ່ວັນດີ ໄຊຍະນາລີ ແລະແມ່ສົມມະນັດ ໄຊຍະນາລີ ພ້ອມດ້ວຍຄອບຄົວ ຕະຫຼອດຮອດຍາດຕິພີ່ນ້ອງ ຈົ່ງມີແຕ່ຄວາມສຸກຄວາມຈະເລີນໝົດທຸກຕົນທຸກຄົນກໍຂ້າເທີ້ນ. ຂໍຈະເລີນພອນ ສາທຸ ຂໍຂອບໃຈ. ບົດສະຫຼຸບການກໍ່ສ້າງເປັນທີ່ຕັ້ງໃໝ່ເນາະ ແລະອັນດັບຕໍ່ໄປກໍຮຽນເຊີນທ່ານສັນລະເສີນບຸກຄົນຜູ້ທີ່ມີຜົນງານດີເດັ່ນ ຂໍຮຽນເຊີນ. ເຈົ້າ ກ່ອນອື່ນກໍຂໍນ້ອມນະມັດສະການພະເຖລານຸເຖລະ ແລ້ວກໍຂໍເຄົາລົບນັບຖືແຂກຜູ້ມີກຽດທຸກທ່ານເນາະ ທັງອຳນາດການປົກຄອງ ແລ້ວກໍພໍ່ແມ່ພີ່ນ້ອງທີ່ໄດ້ມາຮ່ວມມາຮັບຊົມໝໍລຳເລື່ອງໃນມື້ນີ້ເນາະ ໃນບຸນໃນງານ. ຜູ້ຂ້າເອງໃນນາມຕົວແທນຂອງນາຍບ້ານ ກໍຊິໄດ້ກ່າວບົດຂໍ້ມະຕິຕົກລົງເນາະ. ສາທາລະນະລັດປະຊາທິປະໄຕ ປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ເມືອງໄຊພູທອງ, ເລກທີ 86 ຈມ ສທ ເນາະ ເປັນວັນທີ 27 ເດືອນ 2 ປີ 2025. ຂໍ້ຕົກລົງວ່າດ້ວຍການຍ້ອງຍໍໃຫ້ບຸກຄົນທີ່ດີເດັ່ນ ອີງຕາມກົດໝາຍການປົກຄອງທ້ອງຖິ່ນແຫ່ງ ສປປ ລາວ ສະບັບປັບປຸງໃໝ່ ເລກທີ 68 ສພຊ ລົງວັນທີ 14 ເດືອນທັນວາ ປີ 2015 ພາກທີເທົ່າໃດຄັບ ພາກທີ 4 ຢູ່ເນາະ ໝວດທີ 4 ມາດຕາທີ 20 ຂໍ້ທີ 13 ອີງຕາມດຳລັດສະບັບເລກທີ 116 ອີ່ຫຍັງ ນຍ ລົງວັນທີ 22 ກຸມພາພັນ ປີ 2019 ວ່າດ້ວຍການແຂ່ງຂັນ ແລະ ຍ້ອງຍໍ ອີງຕາມໃບສະເໜີຂອງຄະນະປົກຄອງບ້ານສີສະຫວ່າງໃຕ້ 02 ແມ່ນບໍ່ເນາະ ສສ ສສ ທດ ລົງວັນທີ 25 ເດືອນ 2 ປີ 2025. ເຈົ້າເມືອງໄດ້ຕົກລົງມາດຕາທີ 1 ເຫັນດີມອບໃບຍ້ອງຍໍ ໃບສັນລະເສີນຂອງທ່ານເຈົ້າເມືອງ ໃຫ້ກັບບຸກຄົນທີ່ສ້າງຜົນງານດີເດັ່ນ ໃນການປະກອບສ່ວນທຶນຮອນຂອງຕົນເອງ ໃຫ້ໃນການສ້າງສາພັດທະນາກຸຕິຫຼັງໃໝ່ໜຶ່ງຫຼັງ. ຄຸ້ມນາຄອງໄຜ່ ບ້ານສີສະຫວ່າງໃຕ້ ເມືອງໄຊພູທອງ ເຊິ່ງມີມູນຄ່າລະອຽດດັ່ງລຸ່ມນີ້. ໜຶ່ງ ຄູບາຄຳພັນ ນາໄພວົງ ຜູ້ທີ່ມີຄຸນງາມຄວາມດີ ຊອກທຶນຮອນສ້າງກຸຕິຈົນສຳເລັດ. ສອງ ທ່ານ ວັນດີ ໄຊຍະນາລີ ປະກອບສ່ວນມູນຄ່າ 242 ລ້ານ 5 ແສນກີບ. ສາມ ທ່ານນາງ ສົມມະນັດ ໄຊຍະນາລີ ປະກອບສ່ວນທຶນຮອນມູນຄ່າ 242,500,000 ກີບ. ມາດຕາທີ 2 ແຈ້ງໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດຕາມຂໍ້ຕົກລົງສະບັບນີ້ຢ່າງເຂັ້ມງວດ. ອຳນາດການປົກຄອງ. ມາດຕາທີ 3 ສົມທົບທຶນກັບພາກສ່ວນ ແມ່ນບໍ່? ສົມທົບກັບອຳນາດການປົກຄອງທີ່ກ່ຽວຂ້ອງ ໄດ້ຈັດຕັ້ງພິທີຍ້ອງຍໍສັນລະເສີນໃຫ້ຖືກຕ້ອງ ສົມກຽດ ແລະ ທັນເວລາ. ມາດຕາທີ 4 ຂໍ້ຕົກລົງສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ເຈົ້າເມືອງ ເມືອງໄຊພູທອງ ດາວອນ ໄຊສຸລຽນ. ເຈົ້າ ເນາະ ອັນນີ້ກໍຄືຂໍ້ຕົກລົງຂອງທ່ານເຈົ້າເມືອງເນາະ ທີ່ໄດ້ຕົກລົງເອກະພາບເຫັນດີວ່າການສ້າງແມ່ນຖືກຕ້ອງຕາມມາດຕະຖານເນາະ. ເຈົ້າ ຂໍຂອບໃຈ. ຜ່ານໄປກໍຄືທາງຄະນະບ້ານໄດ້ຜ່ານມະຕິຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນເນາະ. ແລະ ອັນດັບຕໍ່ໄປ ຂ້ານ້ອຍຂໍລັດຕະນານິມົນພະອາຈານ ຄຳພັນ ນະໄພວົງ ຂຶ້ນຮັບຖວາຍການຍ້ອງຍໍ ຂໍນິມົນ. ອັນດັບຕໍ່ໄປ ຂໍຮຽນເຊີນນາຍບ້ານ ວິລັດ ແກ້ວສີບຸນເຮືອງ ເລຂາພັກບ້ານ ນາຍບ້ານສີສະຫວ່າງ ເປັນຜູ້ມອບຮັບ. ຂໍຮຽນເຊີນ. ບໍ່ໂຫຼດດອກ ບໍ່ໂຫຼດດອກ. ອັນດັບຕໍ່ໄປ ຂໍຮຽນເຊີນເນາະ ຕາງໜ້າຄອບຄົວ ຕົວແທນຄອບຄົວ ທ່ານວັນດີ ໄຊຍະນາລີ ແລະ ຍາແມ່ສົມມະນັດເນາະ ຂຶ້ນມາຮັບໃບຍ້ອງຍໍ. ຂໍຮຽນເຊີນ. ນີ້ຄືເຈົ້າພາບເພິ່ນພີ່ນ້ອງເນາະ ກໍຄືເປັນເນາະ ຜູ້ເປັນນ້ອງຂອງແມ່ສົມມະນັດ ໄຊຍະນາລີ. ຮຽນເຊີນທ່ານວິລັດ ແກ້ວສີບຸນເຮືອງ ນາຍບ້ານ ເລຂາພັກບ້ານ ນາຍບ້ານ ບ້ານສີສະຫວ່າງ ເປັນຜູ້ມອບໃບຍ້ອງຍໍສັນລະເສີນໃຫ້ຕົວແທນທ່ານວັນດີເນາະ ໄຊຍະນາລີ ເຮືອນແມ່ສົມມະນັດ ໄຊຍະນາລີ. ເອົາລະ. ສິ້ນສຸດລົງເນາະ. ມາຮອດນີ້ ພິທີທາງການຂອງເຮົາກໍເປັນອັນວ່າສິ້ນສຸດລົງ. ພວກເຮົາໃນນາມປະທານຈັດງານບຸນ ຂໍຂອບອົກຂອບໃຈນຳທຸກທ່ານທີ່ມາຮ່ວມກິນຮ່ວມທານ ຮ່ວມມ່ວນຊື່ນ ແລະ ຮ່ວມພົບງານນຳພວກເຮົາໃນມື້ນີ້. ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ. ຂໍຂອບອົກຂອບໃຈມາຍັງຄອບຄົວທ່ານວັນດີ ໄຊຍະນາລີ ແລະ ຍາແມ່ສົມມະນັດ ພ້ອມຍາດຕິພີ່ນ້ອງຂອງເພິ່ນ ທີ່ເປັນເຈົ້າພາບຫຼັກໃນການສ້າງສາກຸຕິຫຼັງໃໝ່ຈົນສຳເລັດເນາະ. ຂໍອຳນວຍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ. ຄືນນີ້ເນາະ ພວກເຮົາມີໝໍລຳຄະນະລູກແພງແມ່ນສິນ ມາໃຫ້ພີ່ນ້ອງໄດ້ຮັບຊົມຮັບຟັງ. ແລະ ໃນທ້າຍສຸດນີ້ເນາະ ພວກເຮົາກໍມີລະບຽບຈັກໜ້ອຍເນາະ, ຂໍ້ຫ້າມກໍຄືວ່າບໍ່ໃຫ້ກິນເຫຼົ້າກິນຢາມຶນເມົາເກີນຂອບເຂດເນາະ. ອັນທີສອງ ກໍບໍ່ໃຫ້ອາລະວາດຕົບຕີກັນຢ່າງນັ້ນເນາະ. ຖ້າວ່າມີບັນຫາເກີດຂຶ້ນ ກໍຊິໄດ້ປັບໃໝກັນຕາມລະບຽບ ແລະ ກົດໝາຍເນາະ. ແລະ ມາຮອດນີ້ ສົມຄວນແກ່ເວລາ ໃນເວລາອັນສົມຄວນ ພວກເຮົາໃນນາມຄະນະປະທານງານບຸນ ຈະຂໍເປີດພິທີການມ່ວນຊື່ນເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ. ຂໍສຽງຕົບມືແດ່ພີ່ນ້ອງ ຕົບມືແດ່. ອ້າວເນາະ ຖືວ່າໄດ້ຮັບຟັງ.